ເຮໂລ ສະບາຍດີທຸກຄົນ, ມາພົບກັນມື້ນີ້ ແມ່ແກ້ວກໍໄດ້ເອົາເມນູທາງພາກໃຕ້ຂອງລາວເຮົາເອງມາຕ້ອນມາຝາກໝົດທຸກຄູ່ທຸກຄົນ. ແມ່ແກ້ວຄິດວ່າສຳລັບເມນູນີ້ໜ້າຈະມີຫຼາຍໆຄົນກໍຊິເຄີຍໄດ້ຢູ່ໄດ້ກິນໄດ້ຊີມແລ້ວ, ໂດຍສະເພາະກໍແມ່ນພີ່ນ້ອງທາງພາກໃຕ້ຂອງລາວເຮົານີ້ແຫຼະເນາະ. ເພາະວ່າເປັນອາຫານຫຼັກ ຫຼື ເປັນອາຫານທີ່ຂຶ້ນຊື່ທາງທ້ອງຖິ່ນຂອງແຂວງຈຳປາສັກ ຫຼື ແຂວງອັດຕະປືນັ້ນເອງ. ອັນທີ່ຈິງສຳລັບແມ່ແກ້ວເອງກໍເປັນຄົນທາງພາກກາງ, ແຕ່ທີ່ເຮັດເມນູນີ້ເປັນ ກໍຍ້ອນໄດ້ຜົວເປັນຄົນທາງພາກໃຕ້ເນາະ, ແລ້ວກໍພໍ່ໂປນຫັ້ນນະ ເພິ່ນມັກກິນເມນູນີ້ສຸດໆເລີຍ. ແລະ ທຸກຄັ້ງທີ່ໄດ້ລົງໄປໃຕ້ເນາະ ກ່ອນກັບ ສິ່ງທີ່ບໍ່ພາດທຸກຄັ້ງນັ້ນກໍຄືຕ້ອງໄດ້ຊື້ປາກະເຕົານີ້ແຫຼະ ຕິດໄມ້ຕິດມືມາທຸກຄັ້ງເລີຍ. ອັນທີ່ຈິງສຳລັບເມນູນີ້ເນາະ ແມ່ແກ້ວກໍໄດ້ເຮັດຄລິບລົງກ່ອນໜ້ານີ້ຢູ່ຫຼາຍຄລິບຢູ່ ແລະ ເວລາທີ່ເຮັດຄລິບລົງເນາະ ກໍມີຫຼາຍໆຄົນໃຫ້ຄວາມສົນໃຈ ແລະ ກໍຖາມແມ່ແກ້ວເຂົ້າມາວ່າ ປາກະເຕົານັ້ນຄືປາຫຍັງ? ແມ່ນປາຊິວຕາກແຫ້ງບໍ່? ປາກະເຕົາກໍຄືປາກະເຕົາເນາະ ເປັນຊື່ຂອງມັນໂດຍສະເພາະນັ້ນແຫຼະ ກໍຄືປາກະເຕົາ. ເປັນປາທີ່ອາໄສຢູ່ນຳແມ່ນ້ຳຂອງ, ໂດຍສະເພາະກໍແມ່ນຢູ່ທາງພາກໃຕ້ ທາງເຂດຫຼີ່ຜີພຸ້ນແຫຼະເນາະ ຈະມີຫຼາຍໆ. ນອກຈາກປາກະເຕົາແລ້ວ ກໍຍັງມີຜັກອີ່ຄູອີກອັນໜຶ່ງ ທີ່ມີຫຼາຍຄົນສົນໃຈ ແລະ ກໍຖາມແມ່ແກ້ວເຂົ້າມາວ່າ ມັນແມ່ນຫອມບົ່ວບໍ່ ຜັກອີ່ຄູຫັ້ນນະ. ສຳລັບຜັກອີ່ຄູກັບຫອມບົ່ວແມ່ນຄົນລະອັນກັນເນາະ, ແຄ່ມັນມີຄວາມຄ້າຍໆຄຽງກັນເທົ່ານັ້ນເອງ. ແລະ ສຳລັບລົດຊາດກັບ ກິ່ນລະຫວ່າງຜັກອີ່ຄູກັບຜັກຫອມບົ່ວເນາະ ກໍຈະມີລົດຊາດ ແລະ ກໍກິ່ນແຕກຕ່າງກັນໄປຄົນລະຢ່າງເລີຍ. ທີ່ຈິງມັນກໍມີຄວາມຄ້າຍກັນຫຼາຍຢູ່ໃດ໋ເນາະ, ແຕ່ສຳລັບໃບຂອງຜັກອີ່ຄູຈະເປັນໃບນ້ອຍ ແລະ ກໍມີຄວາມແຂງກວ່າໃບຫອມບົ່ວ. ສ່ວນຫົວກໍຄືກັນເນາະ, ສ່ວນຫົວນີ້ກໍຈະເປັນຫົວນ້ອຍໆ ແລະ ກໍມີຄວາມແຂງກວ່າຫອມບົ່ວ ແລະ ກໍມີຮາກທີ່ຕຸ້ຍໆໃຫຍ່ໆກວ່າ. ສຳລັບຜັກອີ່ຄູເນາະ ເວລາທີ່ເຮົາໄດ້ມາຫຼາຍໆ ຖ້າຢາກເກັບຮັກສາໄວ້ ກໍສາມາດເອົາມາປະມາຫ້ອຍໄວ້ຕາມຫິ້ງຂີ້ໄຟແບບນີ້ຫັ້ນແຫຼະເນາະ. ຖ້າວ່າເຮົານຳມາຫ້ອຍໄວ້ແບບນີ້ ກໍຖືວ່າເກັບຮັກສາໄວ້ດົນນານເປັນປີໆເລີຍ ຫຼື ຈະນຳໄປເປັນແນວພັນປູກຕໍ່ກໍຍັງໄດ້ອີກເນາະ. ແລະ ສຳລັບໃນການເຮັດແຈ່ວປາກະເຕົາເນາະ ໝາກເຜັດທີ່ໃຊ້ສ່ວນໃຫຍ່ກໍຈະເປັນໝາກເຜັດແຫ້ງ ເພາະວ່າຈະມີຄວາມຫອມ ຄວາມແຊບຫຼາຍກວ່າໝາກເຜັດສົດ ແລະ ອີກຢ່າງ ຖ້າເຮົາໃຊ້ໝາກເຜັດແຫ້ງເຮັດເນາະ ໃນການເກັບຮັກສາໄວ້ກໍຈະເກັບຮັກສາໄວ້ດົນນານກວ່າເຮົາເອົາໝາກເຜັດສົດເຮັດ. ແລະ ໃນການເຮັດແຈ່ວປາກະເຕົາເນາະ ກ່ອນອື່ນເຮົາກໍນຳເຄື່ອງຫອມທຸກຢ່າງທີ່ເຮົາຕຽມໄວ້ຫັ້ນແຫຼະ ມາໝົກ ຫຼືວ່າມາຈີ່ໄຟກ່ອນ, ໂດຍສະເພາະກໍແມ່ນຜັກອີ່ຄູນີ້ແຫຼະເນາະ ຕ້ອງໄດ້ເຮັດໄຟອ່ອນໆ ໃຈເຢັນໆ ຄ່ອຍໆ ປີ້ງໄປໃຫ້ມັນສຸກດີໆ. ແຕ່ສຳລັບຜູ້ໃດບໍ່ສະດວກຈີ່ເອົາແບບນີ້ເນາະ ກໍສາມາດນຳໄປຂົ້ວເອົາກໍໄດ້, ແຕ່ສຳລັບແມ່ແກ້ວ ແມ່ແກ້ວຄິດວ່າເຮົາຂາງໄຟເອົາແບບນີ້ ມັນຈະມີຄວາມຫອມຫຼາຍກວ່າເຮົາຂົ້ວເອົາຫັ້ນນະ, ແຕ່ກໍຂຶ້ນກັບຄວາມສະດວກຂອງແຕ່ລະຄົນເນາະ, ສະດວກແບບໃດກໍເຮັດແບບນັ້ນເອົາກໍໄດ້ເນາະ ບໍ່ເປັນຫຍັງ. ແລະ ສຳລັບໝາກເຜັດແຫ້ງກັບປາກະເຕົາເນາະ ຖ້າເຮົານຳມາປີ້ງເອົາແບບນີ້ກໍໃຊ້ເວລາບໍ່ດົນເນາະ, ໃຊ້ເວລາແປັບດຽວກໍຖືວ່າແລ້ວແລ້ວ. ໂດຍສະເພາະກໍແມ່ນປາກະເຕົານີ້ແຫຼະເນາະ ເພາະວ່າເປັນປາທີ່ມີຄວາມແຫ້ງແດ່ແລ້ວ, ເອົາລົງໃສ່ໄຟແປັບດຽວ ບໍ່ຮອດ 5 ນາທີຊ້ຳ ພິກໄປພິກມາກໍຖືວ່າໄດ້ແລ້ວ. ສຳລັບປາກະເຕົາທີ່ແມ່ແກ້ວໄດ້ມາຊຸດນີ້ກໍໄດ້ມີແຕ່ໂຕຕຸ້ຍໆ ອວບໆ ງາມໆ ເລີຍ ແລະ ກະແຖມຍັງເປັນປາທີ່ເພິ່ນຫາກໍຕາກແຫ້ງແລ້ວສົດໆ ໃໝ່ໆ ອີກ ຕອນທີ່ເພິ່ນນຳມາຂາຍຫັ້ນນະ. ແລະ ເວລາເຮັດແຈ່ວປາກະເຕົາເນາະ ກ່ອນຈະນຳໄປຕຳທຸກຄັ້ງ ແມ່ແກ້ວກໍຈະນຳເອົາປາທີ່ເຮົາປີ້ງສຸກແລ້ວຫັ້ນແຫຼະ ມາບິດບ່ອນໄສ້ມັນອອກກ່ອນເນາະ. ເພາະວ່າແມ່ແກ້ວນະຄົນບໍ່ມັກກິນຂົມປານໃດ ກໍຈະເອົາໄສ້ ເອົາຫົວ ເອົາຫາງມັນອອກ. ຖ້າວ່າເຮົາບໍ່ນຳເອົາໄສ້ມັນອອກກ່ອນເນາະ ເວລາເຮົາໄປເຮັດເນາະ ມັນກໍຈະມີຄວາມຂົມແຮງ. ແຕ່ຖ້າວ່າຜູ້ໃດມັກກິນແບບຂົມໆ ເນາະ ກໍບໍ່ຈຳເປັນເອົາອອກກໍໄດ້. ແຕ່ສຳລັບແມ່ແກ້ວ ແມ່ແກ້ວຄົນບໍ່ມັກກິນຂົມປານໃດ ກໍຈະນຳເອົາອອກຫຼາຍໆ ເລີຍແຫຼະ. ຫຼັງຈາກທີ່ນຳໄສ້ອອກແລ້ວເນາະ ກໍນຳມາໃສ່ຄົກຕຳໃຫ້ມັນແຫຼກລະອຽດດີໆ ປະມານນີ້ ກໍຕັກອອກໄວ້ກ່ອນ ແລ້ວກໍນຳໝາກເຜັດລົງໄປຕຳຕໍ່ບາດນີ້. ໃສ່ໝາກເຜັດລົງໄປ ຕາມດ້ວຍການປຸງລົດດ້ວຍເກືອກັບແປ້ງນົວ ກໍທຳການຕຳໄດ້ເລີຍ. ຕຳໄປຈົນກະວ່າໝາກເຜັດມັນແຫຼກລະອຽດດີໆ ພຸ້ນແຫຼະ ແລ້ວກໍຕາມດ້ວຍການໃສ່ປາທີ່ເຮົາຕັກອອກໄວ້ຫັ້ນລົງໄປ. ຕຳໄປຕໍ່ອີກຈັກໜ້ອຍ ແລ້ວກໍຕາມດ້ວຍການໃສ່ຜັກອີ່ຄູລົງໄປໄດ້ເລີຍບາດນີ້. ຫຼັງຈາກໃສ່ຜັກອີ່ຄູລົງໄປແລ້ວກໍທຳການຕຳໄປຕໍ່ອີກ. ຂັ້ນຕອນນີ້ກໍຕ້ອງໄດ້ໃຊ້ພະລະກຳລັງ ໃຊ້ເຫື່ອໃຊ້ແຮງແດ່ໜ້ອຍໜຶ່ງ ເພາະວ່າເວລາໃສ່ຜັກອີ່ຄູລົງໄປແລ້ວເນາະ ເວລາໃນການຕຳມັນຈະມີຄວາມໜຶບຄວາມ ໜຽວແດ່. ຕຳໄປກໍສັງເກດໄປນຳເນາະ ກະວ່າຜັກອີ່ຄູມັນແຫຼກດີແລ້ວ ເຂົ້າເນື້ອເຂົ້າໃນກັນດີແລ້ວ ກໍຕາມດ້ວຍການໃສ່ມະຂາມປຽກລົງໄປ ແລ້ວກໍທຳການຕຳໄປຕໍ່ອີກຈັກໜ້ອຍ ຕຳໄປກະວ່າເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີແລ້ວ ກໍຖືວ່າໄດ້ແລ້ວ. ໃນທີ່ສຸດກໍແລ້ວແລ້ວ ສຳລັບເມນູແຈ່ວປາກະເຕົາຂອງແມ່ແກ້ວມື້ນີ້ ເປັນຈັ່ງໃດທຸກຄົນ? ສີສັນໜ້າຕາເປັນຕາແຊບ ຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າບ່າຍແຈ່ວປາກະເຕົາແຊບໆ ນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.